ມາທຸກຄົນ ມື້ນີ້ຂ້ອຍຊິມາເວົ້າປະເດັນທີ່ກຳລັງເປັນດຣາມາຢູ່ ກໍຄືການ ຄໍລາເຈນຫັ້ນນະທຸກຄົນເນາະ. ການກິນຄໍລາເຈນນີ້ນະ ຄໍລາເຈນ ຫຼືວ່າຈະເປັນກາແຟເນາະທຸກຄົນເນາະ, ທຸກມື້ນີ້ຈະເປັນຄໍລາເຈນ ຫຼືວ່າກາແຟ ຊິມາເວົ້າເລື່ອງຄົນບາງຄົນຫັ້ນນະ ມັນກິນບໍ່ໄດ້ ກໍຄືກິນບໍ່ໄດ້ອີ່ຫຼີໃດ໋ທຸກຄົນເນາະ. ກິນບໍ່ໄດ້ຄືກິນບໍ່ໄດ້ ຮ່າງກາຍຄືບໍ່ຕອບສະໜອງເລີຍເນາະ, ກິນລົງໄປກໍຄືມີແນວເປັນໄປໂລດ. ແລ້ວຂ້ອຍຢາກຝາກເຖິງສຳລັບໝູ່ຄູ່ທີ່ວ່າໄປກິນນຳກັນເນາະ, ເວລາທີ່ໄປກິນນຳກັນນີ້ນະ ມັນຊິມີບາງຄົນກິນບໍ່ໄດ້ ບາງຄົນກິນໄດ້. ໝູ່ກິນໄດ້ເຮົາກໍດີໃຈນຳເນາະ, ໝູ່ມ່ວນໝູ່ຫຍັງເຮົາກໍດີໃຈນຳ. ແລ້ວໝູ່ຢາກໃຫ້ເຮົາມ່ວນນຳນີ້ນະທຸກຄົນເນາະ, ກໍຄືເຮົາບອກວ່າເຮົາກິນບໍ່ໄດ້ເນາະ ເຮົາບໍ່ກິນເນາະ. ບາງຄົນຫາບັງຄັບເນາະ ຊິມາເຢັນໃສ່ປາກອີ່ຫຼີນີ້ໃດ໋ເນາະ. ບາງຄົນນະ ບາງຄົນເຮົາເວົ້າວ່າກິນບໍ່ໄດ້ກໍລັກໃສ່ເນາະ, ລັກໃສ່ຈອກເຮົາ ເວລາເຮົາໄປເຂົ້າຫ້ອງນ້ຳ ເວລາເຮົາເຜີກໍລັກໃສ່. ກໍເຂົ້າໃຈຢູ່ດອກເນາະວ່າໝູ່ຢາກໃຫ້ເຮົາມ່ວນນຳ ໝູ່ຫວັງດີກັບເຮົາ ຢາກໃຫ້ເຮົາມ່ວນເຮົາຊື່ນເນາະ. ອັນນີ້ຂ້ອຍກໍເຂົ້າໃຈຢູ່ ບໍ່ໄດ້ວ່າອີ່ຫຍັງ, ແຕ່ຮ່າງກາຍຂອງຄົນເຮົາມັນບໍ່ຄືກັນເນາະ. ຂ້ອຍຊິຍົກຕົວຢ່າງ ຄືຂ້ອຍເອງເນາະ ເມື່ອກ່ອນເນາະທຸກຄົນ, ແຕ່ວ່າດຽວນີ້ຫັ້ນຂ້ອຍອອກແລ້ວເນາະ ຈາກວົງການນີ້ເນາະ. ເມື່ອກ່ອນ ເມື່ອ 7-8 ປີຄືນຫຼັງ ຫຼືວ່າ 5-6 ປີຄືນຫຼັງ ທີ່ມັນມີເຄເນາະທຸກຄົນເນາະ, ມີຢາອີເນາະ, ມີຢາອີ ມີເຄເນາະ ມີໄອສ໌ ເມື່ອກ່ອນທີ່ວ່າປະສົມກິນແລ້ວມັນມ່ວນຫັ້ນນະທຸກຄົນ. ກໍຄືຂ້ອຍກໍໄດ້ໄປຮ່ວມເນາະ, ຂ້ອຍກໍໄດ້ໄປກິນຮ່ວມ ເພາະວ່າເມື່ອກ່ອນຂ້ອຍກໍຜູ້ໜຶ່ງເນາະທຸກຄົນເນາະ ທີ່ວ່າບໍ່ເຄີຍພາດຈັກງານເລີຍ, ແຕ່ຂ້ອຍຫັ້ນກິນບໍ່ໄດ້. ຂ້ອຍກໍບອກທຸກຄົນວ່າຂ້ອຍກິນບໍ່ໄດ້ເນາະ, ເພາະວ່າຮ່າງກາຍຂ້ອຍ ເວລາຂ້ອຍກິນລົງໄປແລ້ວຂ້ອຍຊິເມື່ອຍເນາະທຸກຄົນເນາະ. ຕອນກິນນັ້ນແມ່ນຢູ່ ມັນມ່ວນເນາະ, ກໍຄືບໍ່ຢາກເລີກເລີຍເນາະຕອນກິນ. ແຕ່ເວລາເຮົາຢ່າຫັ້ນນະທຸກຄົນ ມັນເມື່ອຍ ເມື່ອຍແລ້ວກໍເຮັດໃຫ້ຂ້ອຍຫັ້ນແບບບໍ່ມີແຮງລຸກເລີຍໄດ໋ທຸກຄົນເນາະ, ຕ້ອງໄດ້ເຂົ້ານ້ຳເກືອຫຼາຍຮອບແລ້ວຂ້ອຍກໍໄດ້ເນາະທຸກຄົນເນາະ. ຄືເຫດການມັນເກີດຂຶ້ນ ຄືຂ້ອຍຫັ້ນໄປກິນຢູ່ ໜ້າຈະບ້ານດ່ານນະທຸກຄົນ, ແລ້ວມີຄົນຫັ້ນລັກເອົານ້ຳແຂງບໍ ອີ່ຫຍັງນີ້ນະ ໃສ່ໃນຈອກຂ້ອຍເນາະ, ແລ້ວຂ້ອຍກໍກິນ ຂ້ອຍກິນແລ້ວມື້ເຊົ້າຕື່ນ ຫຼັງຈາກທີ່ຢ່າກິນແລ້ວຂ້ອຍເມື່ອຍນະທຸກຄົນ ຈົນໄດ້ເຂົ້ານ້ຳເກືອ. ສະນັ້ນຂ້ອຍຈຶ່ງຝາກເຖິງສຳລັບໝູ່ຄູ່ທີ່ວ່າກິນນຳກັນນະເນາະ, ກິນນຳກັນນະ ເວລາທີ່ໝູ່ບອກວ່າ ບໍ່ເຮີ້ຍ ເອງກິນບໍ່ໄດ້ ກໍຄືໃຫ້ເຂົ້າໃຈວ່າກິນບໍ່ໄດ້ເນາະ, ບໍ່ໃຫ້ບັງຄັບ ແລະກໍບໍ່ໃຫ້ລັກໃສ່ໃນຈອກ ຫຼືວ່າໃນຫຍັງເນາະ. ບາງຄົນນະບໍ່ກິນກໍມ່ວນໄດ້ເນາະ, ເບິດຄືນສອດແຈ້ງສາມແຈ້ງກໍໄດ້, ບາງຄົນບໍ່ກິນກໍມ່ວນໄດ້ເນາະທຸກຄົນ. ກໍເຂົ້າໃຈຄວາມຫວັງດີຂອງໝູ່ຢູ່ວ່າໝູ່ຢາກໃຫ້ມ່ວນໃຫ້ຊື່ນເນາະ, ແຕ່ວ່າຮ່າງກາຍຂອງບາງຄົນມັນບໍ່ຕອບສະໜອງເນາະທຸກຄົນເນາະ, ມັນປະຕິເສດເນາະ. ຖ້າວ່າບາງຄົນເລັກໆນ້ອຍໆ ລັກໃສ່ເລັກໆນ້ອຍໆ ບໍ່ເປັນຫຍັງ, ແຕ່ບາງຄົນນີ້ເຖິງຂັ້ນຊັອກ ເຖິງຂັ້ນຕາຍກໍມີໄດ໋ເນາະ, ພໍດີເຮົາຊິມີບາບຕິດໂຕເນາະ. ສະນັ້ນຈຶ່ງຝາກເຖິງສຳລັບຄົນທີ່ພາກັນກິນນຳກັນນະນະ, ຖ້າໝູ່ບອກວ່າກິນບໍ່ໄດ້ ກໍໃຫ້ເຂົ້າໃຈວ່າກິນບໍ່ໄດ້ເນາະ, ບໍ່ໃຫ້ແບບວ່າລັກໃສ່ ຫຼືວ່າອີ່ຫຍັງ ເພາະວ່າຮ່າງກາຍຄົນເຮົາມັນບໍ່ຄືກັນເນາະທຸກຄົນ.